ຄະນະພັກອົງການປົກຄອງນະຄອນຫຼວງວຽງຈັນ ລົງຢ້ຽມຢາມ ແລະ ມອບເຄື່ອງຊຸກຍູ້ໃຫ້ນາຍ ແລະ ພົນທະຫານ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ແລະ ວັນສ້າງຕັ້ງກອງບັນຊາການທະຫານນະຄອນຫຼວງວຽງຈັນຄົບຮອບ 50 ປີ. ໃນວັນທີ 19 ມັງກອນ 2026, ທ່ານ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ມອບເຄື່ອງຊຸກຍູ້ໃຫ້ກອງຮ້ອຍຊາຍແດນ 242 ເຊິ່ງໄດ້ຮັບການຕ້ອນຮັບໂດຍທ່ານພັນເອກ ເພັດບັດດິ ແປງນາທີ ຮອງຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ. ໃນພິທີ, ທ່ານຮ້ອຍເອກ ແສງດາວ ນະຫົງສາ ຫົວໜ້າການເມືອງກອງຮ້ອຍທະຫານຊາຍແດນ 242 ໄດ້ລາຍງານຫຍໍ້ໃຫ້ຮູ້ວ່າ ກອງຮ້ອຍຊາຍແດນ 242 ແມ່ນກອງຮ້ອຍໜຶ່ງທີ່ຂຶ້ນກັບພະແນກທະຫານຊາຍແດນ ຫ້ອງເສນາທິການທະຫານນະຄອນຫຼວງວຽງຈັນ ເຮັດໜ້າທີ່ປ້ອງກັນຊາຍແດນ, ຕິດຕາມສະພາບ ແລະ ການເຄື່ອນໄຫວຕ່າງໆທີ່ເກີດຂຶ້ນຕາມບໍລິເວນຊາຍແດນ ໃຫ້ມີຄວາມສະຫງົບປອດໄພ, ຕ້ານ ແລະ ສະກັດກັ້ນທຸກການເຄື່ອນໄຫວຂອງກຸ່ມຄົນບໍ່ດີທີ່ເຄື່ອນໄຫວຕາມບໍລິເວນຊາຍແດນ, ປົກປັກຮັກສາເຂດນ້ຳແດນດິນຕາມສິດ ແລະ ຂອບເຂດຮັບຜິດຊອບຂອງຕົນ, ເຊິ່ງການປະຕິບັດວຽກງານໃນໄລຍະຜ່ານມາ ສາມາດເຮັດສຳເລັດຕາມໜ້າທີ່ການເມືອງທີ່ພັກ ແລະ ລັດມອບໝາຍໃຫ້ຫຼາຍດ້ານ. ໂອກາດນີ້, ທ່ານ ອະນຸພາບ ຕຸນາລົມ ເລຂາຄະນະພັກນະຄອນຫຼວງວຽງຈັນ ໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນ ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງຂອງກອງຮ້ອຍຊາຍແດນ 242 ໃນໄລຍະຜ່ານມາ, ພ້ອມທັງໄດ້ເນັ້ນໜັກໃຫ້ຄະນະພັກ, ຄະນະບັນຊາ ແລະ ອ້າຍນ້ອງທະຫານກອງຮ້ອຍດັ່ງກ່າວ ເພີ່ມທະວີຄວາມຮັບຜິດຊອບໃນການປົກປັກຮັກສາຄວາມສະຫງົບ, ຄວາມປອດໄພ, ປົກປັກຮັກສາເຂດນ້ຳແດນດິນ ແລະ ວຽກງານທີ່ຂັ້ນເທິງມອບໝາຍໃຫ້ມີຜົນສຳເລັດເປັນກ້າວໆ. ຈາກນັ້ນກໍໄດ້ມອບເຄື່ອງຊຸກຍູ້ ເຊິ່ງປະກອບມີ ໝີ່ໄວໆ ຈຳນວນ 30 ແກັດ, ນ້ຳດື່ມ 50 ແພັກ, ແນວພັນພືດ 5 ໂລ ແລະ ອື່ນໆ, ພ້ອມທັງມອບເງິນຈຳນວນ 10 ລ້ານກີບ. ນອກຈາກນີ້, ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ອົງການປົກຄອງເມືອງສີໂຄດຕະບອງ, ພະແນກໂຍທາທິການ ແລະ ຂົນສົ່ງ, ອົງການປົກຄອງເມືອງສັງທອງ, ພະແນກວັດທະນະທຳ ແລະ ການທ່ອງທ່ຽວ ແລະ ພະແນກການເງິນນະຄອນຫຼວງວຽງຈັນ ຍັງໄດ້ມອບເງິນຈຳນວນໜຶ່ງເພື່ອເປັນການຂອງຂວັນກຳລັງໃຈໃຫ້ແກ່ອ້າຍນ້ອງທະຫານ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃນວັນທີ 20 ມັງກອນນີ້ ແລະ ວັນສ້າງຕັ້ງກອງບັນຊາການທະຫານນະຄອນຫຼວງວຽງຈັນຄົບຮອບ 50 ປີອີກດ້ວຍ.